ໃສ່ເຫັດປວກເດ້. ແກງໜໍ່ໄມ້ພີ່ນ້ອງເອີຍ. ໄປຫາມາແຕ່ໃສຄືໄດ້ຫຼາຍແທ້ໜໍ່ໄມ້ນີ້ ຮະ? ຜູ້ໃດໄປຫາວະ? ບໍ່ ໃສ່ເຫັດປວກ ອະລ່ອຍ. ໂອ້ຍ ເຮີ້ຍ ໃສ່ເຫັດປວກ ແກງແລ້ວນະນະ. ຍັງ ຮະ? ກຳລັງ ຈືດຫຼືບໍ່ຈືດ? ຊິແກງແລ້ວ. ວ້າວ ກະຕົ້ມຫວ່າງໜຶ່ງນີ້ລູກ ຈະເຖິງແລ້ວ. ນັ້ນປາແດກ ເອົາກະປຸກໃນນັ້ນເດີລູກເດີນະ. ມັນຂົມຢູ່ໃດ? ຜ້າເຫຼືອງນະ ມັນຂົມຢູ່ໃດ? ຂົມຫັ້ນແຫຼະ. ນີ້ກະໜໍ່ໄມ້ພີ່ນ້ອງເອີຍ ແມ່ເຖົ້າໄປຫາມາໜໍ່ໄມ້ ໄດ້ບັກຫຼາຍນະ. ດຽວຊິຂຶ້ນຮູບໃຫ້ເບິ່ງພີ່ນ້ອງ. ແກງໜໍ່ໄມ້ພີ່ນ້ອງເອີຍ ໃສ່ເຫັດປວກ. ຮະ? ບາງຄົນເຂົາຊິຄິດວ່າ ເອົ້າ ຍາມນີ້ຄືມີເຫັດປວກວ່າຊັ້ນ. ເຫັດປວກນີ້ມັນມາແຕ່ໃສ? ຮະ? ເພິ່ນຫາໃສ່ຕູ້ໄວ້ໃຫ້ກິນ ມາແຕ່ກຸງເທບກຸງໄທພໍດີ. ແມ່ເຖົ້າຫາໄວ້ພີ່ນ້ອງເອີຍ ຫາໄວ້ແລ້ວເພິ່ນໜຶ້ງແລ້ວໃສ່ຕູ້ເຢັນໄວ້ພີ່ນ້ອງ ໃສ່ຖົງໄວ້ ໄວ້ໃຫ້ລູກສາວ ໄວ້ລູກສາວ. ເພິ່ນຮູ້ວ່າລູກສາວຊິຂຶ້ນມາສົ່ງລູກ ກະຫຼາຍເດືອນເລີຍເນາະ. ຈັກເດືອນແລ້ວວະ? 5-6 ເດືອນເລີຍເນາະ 4-5 ເດືອນເນາະ. ໂອ້ 3-4 ເດືອນ ພີ່ນ້ອງ ຄວາມເພິ່ນຮັກລູກສາວ ຮັກລູກເຂີຍພີ່ນ້ອງເອີຍ ແມ່ເຖົ້າ ໄວ້ໃຫ້ລູກໃຫ້ເຕົ້າກິນຈັ່ງຊີ້ແຫຼະ. ເດັກນ້ອຍກະອັນ ຈົ່ງໄວ້ໃຫ້ກິນ. ໜຶ້ງກະຊິມີ ຊິໜຶ້ງເຫັດສົມອັນນີ້. ປັດໂທ້ ມີໜຶ້ງພຸ້ນໄດ໋ພີ່ນ້ອງ. ອັນນີ້ໜຶ້ງເຫັດປວກ ຊິເຮັດສົມວ່າຊັ້ນ. ຊິອຸ່ນແລ້ວກະຊິເຮັດສົມ ຊິອຸ່ນແລ້ວຊິເຮັດສົມ ເຮັດສົມ ແຊບ ແຊບ. ຄັກຂະໜາດພີ່ນ້ອງ. ດຽວຖ້າເບິ່ງຕອນເຮົາແກງແລ້ວ ເຮົາເປັນຈັ່ງໃດ ຖ້າເບິ່ງເດີພີ່ນ້ອງ. ໂອ້ ເຫຼືອງປານນີ້ກະຈືດແລ້ວເນາະພີ່ນ້ອງ. ເຫຼືອງອ້ອຍຫ້ອຍຢູ່ພຸ້ນ ເຫຼືອງອ້ອຍຫ້ອຍຢູ່ພີ່ນ້ອງເອີຍ. ກະຄືຊິຈືດແລ້ວປານນີ້. ໂອ້ ຄັກຂະໜາດພີ່ນ້ອງ. ອັນນີ້ບໍ່ ອັນນີ້ບໍ່. ເທນ້ຳໃສ່ເຮັດຫຍັງລະ? ແກງໜໍ່ໄມ້. ອໍ ແກງໜໍ່ໄມ້ໃສ່ແກງເຍາະເນາະ. ໃສ່ເຫັດປວກລົງໄປ. ໃສ່ເຫັດປວກພີ່ນ້ອງ. ລໍໃຫ້ມັນປົດສັກພັກໜຶ່ງ. ໂອ້ຍ. ເອົາຜັກກະແຍງມາໃຫ້ແມ່ ຜັກມະແງະມາໃຫ້ແມ່ແດ່ລູກ ໃນສວນຜັກມະແງະ ຜັກມະແງະລູກ. ຜັກມະແງະກະໃນຕູ້ເຢັນຫັ້ນແຫຼະວ່າ. ແມ່ບອກບໍ່? ກະມື້ນະ ຄົນກະຢູ່ໃນຕູ້ເຢັນ. ຄົນອັນນີ້ເລີຍ. ເບິ່ງພີ່ນ້ອງ ສີສັນ ສີສັນຂອງແກງໜໍ່ໄມ້. ຜັກມະແງະຄົນໃຫ້ແມ່ແດ່. ເບິ່ງພີ່ນ້ອງ ສີສັນຂອງໜໍ່ໄມ້ ແກງໃສ່ເຫັດປວກພີ່ນ້ອງເອີຍ. ຂອງຊອບ ຂອງຊອບຍາຍດາວ ຂອງມັກຫັ້ນນາ. ຜັກກະເມະ ອັນນີ້ຜັກຫອມ ດົມເບິ່ງຕິລະ. ຖ່າຍປ້າມັນກິນນຳມື້ນີ້ ແຊບປາແດກພີ່ນ້ອງ. ມື້ນີ້ກະພໍດີພີ່ນ້ອງເອີຍ ແກງໜໍ່ໄມ້ ພໍດີອັນປ້າມາແວະ ເພິ່ນໄປທຳທຸລະມາແວະ ກະເລີຍບຸນປາກມີພີ່ນ້ອງເອີຍ ໄດ້ກິນແກງໜໍ່ໄມ້ໃສ່ເຫັດປວກຍາມນີ້ພີ່ນ້ອງ. ເພິ່ນຊິກັບແລ້ວແຫຼະ ແທນທີ່ເພິ່ນຊິກັບແລ້ວແຫຼະ ກະເລີຍບອກວ່າຖ້າກິນແກງໜໍ່ໄມ້ກ່ອນ ເພິ່ນເລີຍຖ້າ. ຫອມດັງຕົວະໆ. ນີ້ພີ່ນ້ອງ ແມ່ກັບລູກຫາຫຍັງບໍ່ນີ້? ອັນນີ້ຜັກດ່າງຂົມ. ໃນຕູ້ນີ້ ທຸກຢ່າງ ໂທໝາກພິກນັ້ນ ທຸກຢ່າງໝ່ອງໂທໝາກພິກນະ. ຈົກເບິ່ງ ມັນແດງອະ. ນີ້ເດ້ ນີ້ເດ້. ນີ້ເນາະ ເຮັດອວດມາກິນໃຫ້ກິນກັບແກງ. ບໍ່ມີ ບໍ່ມີ ເບິ່ງ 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 ເບິ່ງໃໝ່. ໂອ້ຍ ຢ່າຢຽບຕີນ ໝູຢຽບຕີນກາ ໝາຢຽບຕີນກູ. ຕັກໃສ່ຖ້ວຍໃຫຍ່ນະເດີ ໄປສູ່. ຕະດອງ ຕະດອງ ເຈົ້າກິນຕະດອງຮະ. ຖ້ວຍໃຫຍ່ອັນນີ້ຫັ້ນໄດ້ບໍ່? ເອົາ ຍັງວ່າເອົາເທົ່ານັ້ນ. ໂອ້ຍ ພີ່ນ້ອງເອີຍ ຫອມຂະໜາດ ນ້ຳລາຍໄຫຼ. ໂອ້ຍ ນີ້ນຳ. ນີ້ແຫຼະພີ່ນ້ອງເອີຍ ປົກກະຕິເພິ່ນແກງຫຍັງນະ ຂະຫຼົ່ນຈົນໝໍ້ຊິທະລຸ. ຜູ້ນັ້ນໂພດແທ້ ຄົນຖ້າກິນກໍຂອບໃຈ. ບໍ່ຕ້ອງມາຖ່າຍ ເພີ່ມມາຖ່າຍ ໃສ່ປາແດກຊອງເບິ່ງ. ໃສ່ປາແດກພີ່ນ້ອງ ແນວເບິ່ງແນວໃສ່ປາແດກບໍ່ນີ້ ຄືຊິແຊບຂະໜາດ. ໃສ່ແຍງພີ່ນ້ອງ ແຍງບ້ານເຮົາ. ລອງມັນໂພດ ກິນໄດ້. ບໍ່ໃສ່ພີ່ນ້ອງເນາະ ມັນຂຸ້ນ. ມັນກໍຊິຂຸ້ນແຫຼະພີ່ນ້ອງ ແກງໜໍ່ໄມ້ຕັ້ງແຕ່ເລີ່ມແກງຂະຫຼົ່ນຈົນໝໍ້ຊິທະລຸພີ່ນ້ອງເອີຍ. ຄືຄົນບໍ່ເຄີຍແກງໜໍ່ໄມ້. ເບິ່ງພີ່ນ້ອງ ເວົ້າແລ້ວກໍເບິ່ງໜ້າງ່າຍແທ້ແຫຼະ ມັນແມ່ນຄວາມຈິງພີ່ນ້ອງເອີຍ. ຂະໜາດຜັດແລ້ວກໍຂະຫຼົ່ນຈົນໝຸ່ນເບິດ. ອັນນີ້ ຜັກໝາກແງະ. ເອີຍ ຫອມຂະໜາດພີ່ນ້ອງເອີຍ ຫອມຜັກໝາກແງະພີ່ນ້ອງ. ໂອ້ ຕັກຕົວດຽວບໍ່? ລອງເບິ່ງເນາະ ຕົວດຽວເປັນຫຍັງເນາະ ຕົວດຽວກໍເຮັດເປັນໂຄນເລີຍພີ່ນ້ອງເອີຍ. ມັນຫຼາຍໂພດພີ່ນ້ອງ ມັນຫຼາຍໂພດວ່າພີ່ນ້ອງ. ໜາວຕິ ສຳພາດນີ້. ໜາວຕິ ລູກສາວນີ້ ສະບາຍດີແນ່ເນາະ. ບໍ່. ເປັນຄົນຂີ້ອາຍກ້ອງພີ່ນ້ອງເອີຍ ລູກສາວຂ້ອຍ. ໄປ ຈັ່ງໃດກໍໄປເບິ່ງໄປຊົມພີ່ນ້ອງ ຕອນກິນພີ່ນ້ອງເອີຍ ຕອນກິນຢາກໄປເບິ່ງໄປຊົມນຳກັນພີ່ນ້ອງ ແລ້ວກໍໄປກິນແຊບໆນຳກັນພີ່ນ້ອງ. ໄປ ແມ່ນ້ອງລິສາຍົກອອກໄປຂ້າງນອກພີ່ນ້ອງ. ເບິດຍາມເຫັດປວກ ຍາມໄດ້ກິນເຫັດປວກ ໄປແກ້ວໄມ້ບໍ່? ເອົາ ນີ້ ກິນເຜັດແລ້ວກໍ ເອີ ຈອດປີໜ້າໃສ່ກ້ອງ ຜູ້ຊິກິນກໍບໍ່ຢາກຫາກິນເລີຍ. ພີ່ນ້ອງ ແກງໜໍ່ໄມ້ ສອງ ສອງ ມາເດີ ມາເດີ ກິນ ເອີ ມັນນີ້ ຢ້ານຢູ່ບໍ່ບາດນີ້ ຢ້ານຢູ່ບໍ່ ຢ້ານບໍ່ເອົາໄດ້ນີ້. ນີ້ກິນບໍ່ ນີ້ຫຍັງ ຖາມເງິນນຳອີດຳ ວ່າເງິນວັນທີ 30 ເງິນຜົວຊິອອກ ແຕ່ວ່າຂ້ອຍບໍ່ຕົ້ມໃຜດອກ ບໍ່ຕົ້ມຍັງບໍ່ໄດ້ເທື່ອ ດຳນີ້ ດຳນີ້ ເພື່ອໄດ້ກິນເຢັນມັນນະ. ເນາະ ກິນເລີຍ. ກິນກໍໄດ້ເດີ. ໄປແລ້ວພີ່ນ້ອງ ພົບພໍ້ກັນຄລິບໜ້າພີ່ນ້ອງ ຂໍກິນເຂົ້າກິນນ້ຳແປັບໜຶ່ງພີ່ນ້ອງ ຝາກກົດໄລກົດແຊໃຫ້ແດ່ເດີ.